ສະບາຍດີ, ຂ້ອຍຊື່ຈັນດາລາເດີ, ອາຍຸປະມານ 15 ປີ, ຢູ່ບ້ານສະຫວັນນະເຂດ. ຢູ່ສະຫວັນນະເຂດເນາະ. ໂດຍ. ໂອເຄ, ດັ່ງນັ້ນ ຈັນດາລາຕັ້ງໃຈຟັງດີໆ, ຟັງສຽງອ້າຍຕ້າດີໆເດີ ວ່າຄີເວີດນ້ອງແມ່ນຫຍັງ. ໃຈເຢັນໆ ບໍ່ຕ້ອງຕື່ນເຕັ້ນ. ຫົວໜ້າຄອບຄົວ, ຫົວໜ້າຄອບຄົວ. ຕອບຕາມຄວາມເຂົ້າໃຈເລີຍ. 30 ວິນາທີ, ເລີ່ມ. ຢາກເປັນ ໂອ້ຍ ຕື່ນເຕັ້ນເນາະ. ຄ່ອຍໆ ເວົ້າມາເລີຍ. ຫົວໜ້າຄອບຄົວ ກະເກັ່ງຫຼາຍ ແລ້ວກະຖ່າຍຄລິບ ແລ້ວກະໄລຟ໌ສົດຫຼາຍເນາະທຸກຄົນເນາະ. ແລ້ວບາງຄົນເຂົາເບິ່ງຫຼາຍໆເດ້ ແລ້ວແບບເຂົາກໍຊື້ສະບູນຳຈັນດາລາ ແລ້ວກໍຊື້ເສື້ອອີກ. ຫົວໜ້າຄອບຄົວກໍຕ້ອງໄດ້ດູແລຄອບຄົວແມ່ນບໍ່? ໂດຍ. ຂາຍເຄື່ອງຂາຍຂອງ. ແມ່ນ. ໂອເຄ, ອ້າຍຍົມຂໍຄຳຖາມ. ຈັນດາລາ ຂໍຖາມແດ່, ຮູ້ສຶກຈັ່ງໃດກັບການມາປະກວດປີນີ້? ຮູ້ສຶກຢາກເປັນມິສເຕີ 30 ວິນາທີ ເລີ່ມ. ໂດຍ. ອ້າຍຍົມກໍຕື່ນເຕັ້ນພໍອ້າຍຍົມ. ຮູ້ສຶກຢາກເປັນອັນມິສເຕີລາວ. ຢາກເຮັດຫຍັງອີກ? ມີຄວາມຮູ້ສຶກແນວໃດ? ດີໃຈບໍ່? ດີໃຈບໍ່ ຫຼືຕື່ນເຕັ້ນ? ດີໃຈ, ດີໃຈຫຼາຍ. ໄດ້ມາມື້ນີ້ດີໃຈແຮງແມ່ນບໍ່? ດີໃຈຫຼາຍ. ໂອເຄ. ດີໃຈຫຼາຍ ແບບເຮົາຢາກມາປະກວດ. ໂອເຄ, ອ້າຍກໍດີໃຈທີ່ນ້ອງມາປະກວດ. ເອົາລະ ຕອນນີ້ຄະນະ